ສະບາຍດີເດີ. ສະບາຍດີ ສະບາຍດີທາງສາວມິວ ແລ້ວກະນ້ອງມະລິເນາະ. ໂດຍ. ບໍ່ໄດ້ເຈີກັນດົນເຕີບເນາະ. ແມ່ນ. ແຕ່ເປັນແນວໃດ ເຂົ້ານ້ຳ ເບິດ? ເຂົ້າເບິດບໍ່? ໂດຍ. ເບິດໄດ້ຈັກມື້ແລ້ວ ເຂົ້າເບິດມາ? ສີ່ມື້ນີ້ແຫຼະ. ສີ່ມື້. ປາເຕີ ກິນແນວໃດບາດນີ້? ເຮັດແນວໃດບາດນີ້? ໄປເອົານຳຄົນຂ້າງເຮືອນ. ໂອ້ ໂອ້ ເອົານຳເຂົາກ່ອນ. ຢືມຊື່ໆບໍ່? ໂດຍ. ຊື້ແລ້ວກໍໄປຄືນເຂົາ. ໂອ້ ສອບໜຶ່ງເທົ່າໃດຊື້ນີ້ນະ? 680,000. ຖືວ່າແພງເຕີບເນາະ ສອບໜຶ່ງ. 50 ໂລບໍ່? ແມ່ນ 50 ໂລ. ໂອ້ ສອບໜຶ່ງນີ້ກິນໄດ້ຈັກມື້? ເກືອບ 2 ເດືອນຫັ້ນແຫຼະ. ປາເຕີ. ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຂອງບ່າວສີລັດໝົດສຸຄູ່ສຸຄົນເນາະ ຊິຢູ່ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າເນາະທຸກຄົນ. ມື້ນີ້ກໍມາພ້ອມກັບສາຍຝົນເນາະທຸກຄົນ. ຊ່ວງນີ້ກໍຝົນຕົກລິນແດ່ທຸກຄົນເນາະ. ກໍມື້ນີ້ທຸກຄົນເນາະ ທາງບ່າວສີລັດກໍໄດ້ເດີນທາງມາຫາທາງສາວມິວເນາະ ສາວມິວທີ່ເປັນສາວໂສດທີ່ອອກມາເປີດໃຈຫາເນື້ອຄູ່ຫັ້ນແຫຼະທຸກຄົນ. ນີ້ກໍທີ່ບ່າວສີລັດປິ່ນກ້ອງໃສ່ນີ້ແມ່ນເຮືອນຂອງສາວມິວເນາະທຸກຄົນ ທີ່ເພິ່ນສ້າງຂຶ້ນມາ ແຕ່ກໍຍັງບໍ່ສຳເລັດເນາະ ຫຼືວ່າຍັງບໍ່ແລ້ວວ່າຊັ້ນຊະ ກໍໄດ້ປະມານນີ້ແຫຼະທຸກຄົນເນາະ. ຫຼັງຈາກເພິ່ນກໍມີເຈັບໄຂ້ໄດ້ປ່ວຍ ກໍບໍ່ໄດ້ຫາເງິນສານຕໍ່. ສ່ວນຢູ່ຂວາມືທຸກຄົນເນາະ ຢູ່ເບື້ອງນີ້ກໍຊິເປັນວັດເນາະທຸກຄົນເນາະ ວັດນີ້ແຫຼະ ບ້ານເພິ່ນນີ້ແຫຼະ. ອັນນີ້ກໍຈະເປັນວັດເນາະທຸກຄົນເນາະ ເພາະວ່າເຮືອນເພິ່ນນີ້ກໍຢູ່ຕໍ່ໜ້າທາງເຂົ້າວັດເລີຍເນາະທຸກຄົນ. ຫຍັບມາອີກທຸກຄົນເນາະ ຫຍັບມາຝັ່ງນີ້ກໍຈະເປັນໂຮງຮຽນ ໂຮງຮຽນປະຖົມເນາະ ນີ້ທຸກຄົນ ເປັນໂຮງຮຽນປະຖົມ ກະບໍ່ໄກຈາກບ້ານຂອງສາວມິວເນາະ ຄວາມຫ່າງກັນປະມານ 50 ແມັດນີ້ແຫຼະ. ນີ້ກໍເປັນລອບໆເນາະທຸກຄົນເນາະ ຕໍ່ໜ້າບ້ານເພິ່ນ. ສ່ວນຝັ່ງນີ້ທຸກຄົນເນາະ ກະຊິເປັນທາງອອກໄປສູ່ຖະໜົນໃຫຍ່ເນາະທຸກຄົນ. ຄວາມເຂົ້າມາຈາກຖະໜົນໃຫຍ່ຮອດເຮືອນສາວມິວນີ້ກະຊິປະມານ 100 ກວ່າແມັດນີ້ແຫຼະທຸກຄົນເນາະ 100 ກວ່າແມັດ ຫຼືວ່າເກືອບ 200 ແຫຼະທຸກຄົນເດ້. ນີ້ເນາະທຸກຄົນ ນີ້ ແຕ່ວ່າທາງເຂົ້າເຮືອນຂອງສາວມິວນີ້ສະດວກສະບາຍທຸກຄົນເນາະ ເພາະວ່າມັນບໍ່ໄດ້ເປື້ອນເນາະທຸກຄົນ ບໍ່ວ່າຊິເປັນໜ້າຝົນ ຫຼືວ່າໜ້າແລ້ງທຸກຄົນເນາະ ເພາະວ່າເສັ້ນທາງນີ້ເພິ່ນເທໃຫ້ເປັນທີ່ຮຽບຮ້ອຍເນາະທຸກຄົນ ເລີຍວ່າສະດວກສະບາຍໃນການເຂົ້າມາເນາະ. ນີ້ ອັນນີ້ຄືເປັນບ້ານຂອງເພິ່ນ ບ້ານຂອງສາວມິວນີ້ ຖ້າວ່າອະນາຄົດເນາະ ເໝາະກັບການຂາຍເຄື່ອງທຸກຄົນ ຂາຍເຄື່ອງ ພວກຂາຍແບບພວກເຂົ້າຕົ້ມເຂົ້າໜົມເນາະ ເພາະວ່າຢູ່ໃກ້ໂຮງຮຽນ ວ່າຢູ່ໃນບ້ານເພິ່ນນີ້ກະບໍ່ມີຮ້ານຄ້າຂາຍເຂົ້າຕົ້ມເຂົ້າໜົມເນາະທຸກຄົນ. ຖ້າວ່າເພິ່ນຊິລົງທຶນຂາຍເຄື່ອງເຂົ້າຕົ້ມເຂົ້າໜົມນີ້ ໜ້າຈະຂາຍດີທຸກຄົນເນາະ ເພາະວ່າເພິ່ນກະໃກ້ໂຮງຮຽນແດ່ ອີກຢ່າງຢູ່ໃນໂຮງຮຽນກະບໍ່ໄດ້ມີຜູ້ຂາຍເນາະທຸກຄົນ ເພາະວ່າສ່ວນຫຼາຍນີ້ເດັກນ້ອຍປະຖົມເນາະ ເພິ່ນມັກກິນເຂົ້າຕົ້ມເຂົ້າໜົມ ຖ້າວ່າເປີດຂາຍນີ້ ຮັບຮອງວ່າຂາຍດີແນ່ນອນທຸກຄົນເນາະ. ອັນນີ້ຄືຣີວິວເຮືອນຂອງສາວໂສດເນາະ ຫຼືເຮືອນຂອງສາວມິວແຫຼະທຸກຄົນເນາະ. ອັນນີ້ຄືທາງໜ້າເຮືອນເພິ່ນນະນີ້ ທາງເຂົ້າມາກໍສະດວກສະບາຍເນາະທຸກຄົນ. ສ່ວນຟາກນີ້ກໍຄືຂ້າງເຮືອນຂອງເພິ່ນ ຖືວ່າໃສ່ປະຕູ ຫຼືວ່າໃສ່ອັນກະຈົກຮຽບຮ້ອຍເນາະທຸກຄົນເນາະ ຕົວນີ້ເນາະນີ້ ຖືວ່າແລ້ວໆໃນສ່ວນນີ້. ຖ້າຊິຍັງນີ້ກໍແບບປູກະເບື້ອງເນາະທຸກຄົນ ຫຼືວ່າຕິດກະໂຫຼຫັ້ນແຫຼະ ຕິດກະໂຫຼ ຕິດເພດານ ທາສີເນາະ ໃນສ່ວນທີ່ຍັງບໍ່ທັນແລ້ວເນາະທຸກຄົນ. ໂອເຄທຸກຄົນເນາະ ນີ້ຄືຣີວິວໃຫ້ເບິ່ງເປັນແບບຄ່າວໆທຸກຄົນເນາະ. ອັນນີ້ກໍຈະເປັນທາງໃນເນາະທຸກຄົນເນາະ ທີ່ຍັງບໍ່ທັນແລ້ວແຫຼະທຸກຄົນເນາະ. ນີ້ກໍຊິປະມານນີ້ເນາະ ໜຶ່ງຫ້ອງນອນເນາະທຸກຄົນເນາະ ໜຶ່ງຫ້ອງນອນ ຄວາມກວ້າງກໍຊິປະມານນີ້. ໄປ ຈັ່ງໃດກໍໄປສານກັນຕໍ່ທຸກຄົນກັບສາວມິວເນາະ ໄປຖາມໄຖ່ເພິ່ນຕໍ່ເນາະ ວ່າຈະເປັນແນວໃດແດ່ ເລື່ອງຫົວໃຈຂອງເພິ່ນນັ້ນແຫຼະທຸກຄົນເນາະ. ໂດຍ ສະບາຍດີເດີ ສະບາຍດີ ສະບາຍດີທາງສາວມິວ ແລ້ວກະນ້ອງມະລິເນາະ. ໂດຍ ບໍ່ໄດ້ເຈີກັນດົນເຕີບເນາະ. ແມ່ນ. ເປັນແນວໃດຊ່ວງນີ້? ສະບາຍດີຢູ່. ສະບາຍດີຢູ່ເນາະ. ໂດຍ. ເປັນແນວໃດອາການເຈັບຫຼັງເຈັບແອວ? ໄຄຂຶ້ນກວ່າເກົ່າແລ້ວ ໄຄແດ່ ກິນຢາ. ກິນຢາ ໄປຫາໝໍຫັ້ນບໍ່? ຖືກຢາແລ້ວກະໄຄແດ່ ບໍ່ໄດ້ເຈັບ. ໄປຫາໝໍຢູ່ໃສ? ສະຫວັນ. ໂອ້ ສະຫວັນພຸ້ນເນາະ. ໂດຍ. ກິນຢາເພິ່ນແລ້ວຮູ້ສຶກວ່າມັນໄຄກວ່າເກົ່າ. ແມ່ນ. ໂອ້ ໄປຫາໝໍຢູ່ສະຫວັນແລ້ວກະກິນຮາກໄມ້ແດ່ ມັນກະບໍ່ເຈັບຄືແຕ່ກີ້ແລ້ວ ເພຍເຈັບແຮງ ແຕ່ດຽວນີ້ໄຄແດ່ ບໍ່ຄ່ອຍເຈັບນະ. ບາງທີເຮົາກິນຜິດ ກິນນັ້ນກິນນີ້ ມັນກະເຈັບຢູ່. ໂອ້ ການຢູ່ການກິນນີ້ຕ້ອງຄະລຳບໍ່? ແມ່ນ. ໂອ້ ຈັ່ງພໍສາວມິວຈັ່ງຜອມເນາະ ອາດຈະບໍ່ໄດ້ກິນແບບຄືແຕ່ເກົ່າເນາະ. ແມ່ນ. ໂດຍ ເປັນແນວໃດນ້ອງມະລິຊ່ວງນີ້ ນ້ອງລະ ຢູ່ດີມີແຮງຢູ່ບໍ່? ໂດຍ ໂດຍ. ຊ່ວງນີ້ກະພັກການຮຽນໄດ້ເນາະ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນມື້ນີ້? ໂດ ແກງເຫັດ ເວົ້າຄ່ອຍແທ້ລູກ ດຽວປ້າລຸງເພິ່ນບໍ່ໄດ້ຍິນສຽງເນາະ. ກິນແກງເຫັດ. ແກງເຫັດ ໄປຫາເອງບໍ່? ໄປຫາເອງອະ. ເຫັດຫຍັງນະ? ເຫັດລະໂງກ. ເຫັດລະໂງກ ໂອ້. ຊ່ວງນີ້ເຫັດອອກເນາະ ຊ່ວງນີ້. ໄປຫາໜໍ່ໄມ້ແດ່ ໄປຫາເຫັດແດ່ ເຊົ້ານີ້. ໂດຍ ຢູ່ເຮືອນກັບໃຜມື້ນີ້? ຢູ່ກັບລູກສາວແລ້ວກະຫຼານ. ທາງແມ່ໄປໃສ? ແມ່ບໍ່ຢູ່ ໄປວຽກ. ໂດຍ ມື້ນີ້ກໍຖືວ່າມາເປັນສະພານບຸນໃຫ້ທາງແມ່ຍ່າຢູ່ທາງສະຫະລັດອາເມລິກາອີກເນາະ ມື້ນີ້. ໂດຍ. ເພິ່ນກໍໄດ້ຝາກເງິນມາໃຫ້ ໃຫ້ຊື້ເຂົ້າ ເພິ່ນວ່າເປັນແນວໃດເຂົ້ານ້ຳ? ເບິດ. ເຂົ້າເບິດບໍ່? ໂດຍ. ເບິດໄດ້ຈັກມື້ນະ ເຂົ້າເບິດມາ? ສີ່ມື້ນີ້ແຫຼະ. ສີ່ມື້. ປາດເຕີ ກິນແນວໃດບາດນີ້? ເຮັດແນວໃດບາດນີ້? ໄປເອົານຳຄົນຂ້າງເຮືອນ. ໂອ້ ໂອ້ ເອົານຳເຂົາກ່ອນ. ຢືມຊື່ໆບໍ່? ໂດຍ ຊື້ແລ້ວກໍໄປຄືນເຂົາ. ໂອ້ ສອບໜຶ່ງເທົ່າໃດຊື້ນີ້ນະ? 680,000. ຖືວ່າແພງເຕີບເນາະ ສອບໜຶ່ງ. 50 ໂລບໍ່? ແມ່ນ 50 ໂລ. ໂອ້ ສອບໜຶ່ງນີ້ກິນໄດ້ຈັກມື້? ເກືອບ 2 ເດືອນຫັ້ນແຫຼະ. ປາດເຕີ 50 ໂລ ເກືອບ 2 ເດືອນ. ໂອ້ ຖືວ່າຫຼາຍເຕີບຢູ່ເນາະ. ໂດຍ. ກະຊິບໍ່ເວົ້າຫຼາຍເນາະ ກະຊິມອບເງິນໃຫ້ທາງສາວມິວກ່ອນເນາະ. ໂດຍ. ຂອງສາວມິວມີຈຳນວນ 2 ລ້ານເນາະ. ໂດຍ. ໂດຍ ມັນມີຂອງນ້ອງມາລີ ຫຼານສາວເດ້ ຫຼານສາວຢູ່ໃນບໍ່? ໂດຍ. ເອີ້ນເພິ່ນອັນອອກມາໄດ້ບໍ່? ນຳ ບອກໃຫ້ໄປນຳຫຼານສາວ. ໂອເຄ ກະຄືເງິນ 2 ລ້ານນີ້ກະຖືວ່າຮອດມືສາວມິວແລ້ວເນາະ. ໂດຍ. ຊື້ເຂົ້າຊື້ນ້ຳ ຄືເອົາໄປເອົາຂອງເພິ່ນມານີ້ກະຕ້ອງຊື້ຄືນເພິ່ນແມ່ນບໍ່? ແມ່ນ ຄືນເພິ່ນ ຊື້ມາແລ້ວກະໄປຄືນເພິ່ນ. ເອົາເພິ່ນມານີ້ຈັກໂລ ຮອດໂລບໍ່? ເອົາ 2 ໂລ. 2 ໂລເນາະ. ໂອ້ ຊື້ເຂົ້າກິນນີ້ຖືກໂຕອ່ອນບໍ່ ຫຼືວ່າຖືກໂຕແຂງ? ກະມັນບາງຊ່ວງ ບາງຊ່ວງກະຖືກໂຕແຂງ ບາງຊ່ວງກະຖືກໂຕອ່ອນ. ເລືອກບໍ່ເປັນ. ແຕ່ວ່າການຊື້ເຂົ້ານີ້ກະວັດດວງເອົາເນາະ. ແມ່ນ ບາງທີກະແຂງ ແຂງ ໂຕອ່ອນກະອ່ອນ ໂຊກດີໄປກະຖືກໂຕອ່ອນ. ແບບເຮົາໄປປ່ຽນແບບນີ້ບໍ່ໄດ້ບໍ່? ໄປປ່ຽນບໍ່ໄດ້ ບໍ່ກ້າໄປປ່ຽນ ເຄີຍໄປປ່ຽນແລ້ວເຂົາບໍ່ໃຫ້ປ່ຽນ. ແບບວ່າເພິ່ນກະຂາຍອອກເລີຍເນາະ. ໂດຍ. ກະຊິມອບເງິນໃຫ້ທາງນ້ອງມາລີເນາະ ທາງແມ່ຍ່າເພິ່ນເອົາໃຫ້ ຈຳນວນ 500,000 ເດີນ້ອງຫຼ້າເດີ ໄວ້ໃຊ້ສ່ວນໂຕເນາະ. ຂອບໃຈແມ່ທຸກຢ່າງເລີຍ. ເອີຍ ອີກ 500,000 ນີ້ຂອງຫຼານສາວເພິ່ນວ່າ ເພິ່ນຍັງບໍ່ອອກມາບໍ່? ຍັງ ໄປຫ້ອງເອື້ອຍເລີຍ. ຮະ? ອື້ອຍບໍ່ຢູ່ ໄປແລ້ວ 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 ໄປດຳນາແລ້ວ ຝາກໄວ້ ຝາກໄວ້ຊະເນາະ. ໂອ້ ເພິ່ນໄປດຳນາ. ແມ່ນ. ໄປດຳນາຊ່ອຍພີ່ນ້ອງບໍ່ ຫຼືແນວໃດ? ໄປດຳນາຮັບຈ້າງ. ໂອ້ ໄປດຳນາຮັບຈ້າງ. ໂອ້. ໄປທຸກມື້? ໄປທຸກມື້ ມື້ກໍໄປລົກກ້າ ມື້ເພິ່ນກໍໄປດຳນາ ພໍໄດ້. ວັນເທົ່າໃດຮັບຈ້າງ? ພໍໄດ້ອັນ ຈັກວັນລະແສນ ຫຼືວັນເທົ່າໃດບໍ່ໄດ້ຖາມເພິ່ນ ພໍໄດ້ຊື້ຂອງໃຊ້ເພິ່ນຫັ້ນແຫຼະ. ເປັນຜູ້ສາວແລ້ວເນາະ. ແມ່ນ ຢາກໄປກໍໄປ ພໍໄດ້ເງິນຊື້ຫັ້ນຊື້ນີ້ເພິ່ນ. ດີແລ້ວ ທີ່ເຂົາເຈົ້າຮູ້ສຶກຄິດແລ້ວກໍຫາເງິນຫາຄຳເອງ. ໂດຍ ເປັນແນວໃດນ້ອງມາດີ ດີໃຈບໍ່ນ້ອງລະ? ເວົ້າແຮງໆຕິ ດີໃຈ ສາ ຂອບໃຈຍ່າໄດ້ໄໝ? ຂອບໃຈແມ່ຍ່າ. ຂອບໃຈແມ່ຍ່າເດີ ຊັບພອດລູກຫຼານ. ໂດຍ ມື້ນີ້ຄືບໍ່ຄ່ອຍມີສຽງປານໃດມື້ນີ້ ບໍ່ຄືຮອບທີ່ແລ້ວ. ເຈັບຄໍ. ເຈັບຄໍບໍ ບໍ່ສະບາຍ? ຝົນຕົກຄູ່ມື້ຄູ່ມື້ ແລ້ວກໍ ແຂ້ງຝົນ ແຂ້ງຝົນເດັກນ້ອຍ. ແມ່ນແຫຼະ ເດັກນ້ອຍຝົນຕົກດິນແບບນີ້ແຮ່ງມັກເນາະ. ແມ່ນ. ແຂ້ງຝົນ. ມື້ເຊົ້ານີ້ກໍໄປຫາເຫັດນຳແມ່ເຊົ້າ. ໂດຍ. ມີຫຍັງຢາກໄດ້ຢູ່ບໍ່ນະ ທາງນ້ອງມາລີ? ຢາກໄດ້ຫຍັງ? ຈຸກບໍ່ແມ່ນ 500,000 ນະ. ເອົາໄປຊື້ເຄື່ອງໄປໂຮງຮຽນ. ອີກຈັກເດືອນເຂົ້າໂຮງຮຽນນະ? ວັນທີ 1 ເດືອນ 9 ນີ້. ເດືອນ 9. ທີ 1 ເດືອນ 9 ເນາະ. ຊິບອກວ່າຍັງບໍ່ດົນເນາະ. ໂດຍ ຍັງບໍ່ດົນ. ເຂົ້າໂຮງຮຽນແລ້ວ ໄປຊື້ເຄື່ອງໃຫ້ເພິ່ນອີກແຫຼະ. ຊື້ເຄື່ອງໂຮງຮຽນ ເປັນເສື້ອ ເປັນສິ້ນ ເປັນບິກ ເປັນສໍແລ້ວເນາະ. ໂດຍ ຊ່ວງນີ້ສາວມິວເປັນແນວໃດ ສະຖານະຫົວໃຈ? ຄືເກົ່າ. ຄືເກົ່າແບບໃດ? ໂສດຄືເກົ່າ ຫຼືວ່າ ລົມໄປນີ້ແຫຼະ ແບບບາງຄົນກໍລົມແລ້ວກໍງຽບ ບາງຄົນກໍທັກມາແລ້ວກໍເຮົາຕອບ ເຂົາກໍຕອບ. ຍັງບໍ່ໄດ້ລົງໂຕກັບໃຜ. ຍັງບໍ່ລົງໂຕກັບໃຜເນາະ. ຍັງບໍ່ໝັ້ນ ທາງສາວມິວຍັງບໍ່ໝັ້ນໃຈບໍ່ໄດ້ເລີຍ. ແມ່ນ. ບໍ່ໝັ້ນໃຈ ບາງຄົນກໍຈັກແນວໃດ ເບິ່ງໄປນີ້ແຫຼະ ຖ້າໝັ້ນໃຈກໍຄື ບໍ່ຄືກັບຜູ້ທີ່ວ່າເພິ່ນຝາກເງິນມາໃຫ້ນີ້ເດ້ຊະ ເປັນແນວໃດ ໄດ້ລົມໄດ້ໂທຫາກັນຢູ່ບໍ່? ຜູ້ໃດ? ອໍ ໂດຍ ໂທຢູ່. ໂທຢູ່ເນາະ. ບາງທີເພິ່ນຄາວຽກກະໂທ ກະເພິ່ນຄາວຽກເດ້ ລາວກະໃຫ້ໂທຫາ. ໂດຍ ຍັງຄືເກົ່າແມ່ນບໍ່? ເກົ່າ. ບໍ່ເລື່ອນຂັ້ນເລື່ອນຕຳແໜ່ງຂຶ້ນແດ່ບໍ່? ເລື່ອນແລ້ວ ຈັກອັນເພິ່ນວ່າແນວໃດເນາະ ເພິ່ນກໍບໍ່ໄດ້ຖາມເລີຍ ແຕ່ຖາມເລື່ອງຄອບຄົວ. ໂດຍ ກໍຄືທາງແມ່ຍ່າເພິ່ນກໍເປັນຫ່ວງສາວມິວເນາະ ເພາະວ່າສຸຂະພາບກໍບໍ່ຄ່ອຍແຂງແຮງເນາະ. ໂດຍ. ແຮງຊ່ວງນີ້ກໍບໍ່ມີເຂົ້າກິນ ກໍເພິ່ນກໍແຮງເປັນຫ່ວງອີກ. ໂດຍ. ໂດຍ ແບບຄືເຮືອນສາວມິວນີ້ກໍຍັງບໍ່ໄດ້ສ້າງຕໍ່ແມ່ນບໍ່? ຍັງ ຄືເກົ່າ. ຍັງຄືເກົ່າເນາະ. ມັນຕ້ອງໃຊ້ງົບປະມານນີ້ຫຼາຍບໍ່ສາວມິວ? ກໍບໍ່ຫຼາຍດອກ ຍັງແຕ່ວ່າເພດານກັບກະໂຫຼສອງຢ່າງ. ປະມູນລາຄາໄດ້ບໍ່? ປະມານ ລາຄາປະມານ ຖ້າເປັນເງິນບາດກໍປະມານ 40,000 ນີ້ແຫຼະ ເພິ່ນວ່າ. 40,000 ອັນນີ້ຊ່າງເພິ່ນເອົາບໍ່? ແມ່ນ ໃຫ້ເພິ່ນເອົາເບິ່ງເລີຍ. ໂອ້ ແບບວ່າສະເພາະຄ່າຊ່າງເພິ່ນນີ້ບໍ່ ປະມານ 40,000? ລວມຄ່າຊ່າງ ຄ່າເຮັດ ຄ່າ ແຕ່ວ່າແລ້ວເລີຍແມ່ນບໍ່? ແມ່ນ. ໂອ້ ປະມານ 40,000 50,000 ເນາະ. ໂດຍ ແລ້ວທຸກຢ່າງເລີຍ. ໂອ້ ກໍສະແດງວ່າຍັງຂາດງົບອີກ 4-5 ໝື່ນເນາະ. ໂດຍ. ໂອ້ ຖ້າວ່າມີຕົງນີ້ກໍຄືຂຶ້ນຢູ່ໄດ້ເລີຍ ສຳເລັດ ສຳເລັດເລີຍ. ໂອ້ ຄືໃນສ່ວນເງິນຕົວນີ້ຄືລວມກັບຊ່າງເພິ່ນແລ້ວເນາະ. ໂດຍ. ໂອ້ ເພິ່ນມາໄລ່ລົງແລ້ວ ຍັງບໍ່ໄປຕໍ່ເລີຍ. ເພື່ອແຫຼະເນາະ. ໂດຍ. ເພື່ອອັນໃດລ້ຽງລູກແດ່ເນາະ. ຄ່ອຍເປັນຄ່ອຍໄປຫັ້ນແຫຼະ. ໂດຍ. ແລ້ວເຮົາກໍບໍ່ໄດ້ໄປຫາຫຍັງຫັ້ນນະ. ຄືຊ່ວງນີ້ສາວມິວກໍບໍ່ໄດ້ເຮັດວຽກໃສເນາະ? ບໍ່ ບໍ່ໄດ້ໄປໃສ ຢູ່ເຮືອນ. ໂດຍ ແຕ່ສຸຂະພາບເຮົາບໍ່ຄ່ອຍແຂງແຮງເນາະ. ໂດຍ. ໄປເຮັດວຽກ ເປັນລູກນ້ອງເພິ່ນກະເຮັດງານຕາມເວລາເນາະ. ແມ່ນ. ມັນກະກະທົບກະເທືອນກັບພະຍາດເຮົາເນາະ. ຢາກໄປຢູ່ ແຕ່ວ່າພໍ່ແມ່ເພິ່ນກໍຍັງບໍ່ຢາກໃຫ້ໄປຫັ້ນນະ. ເບິ່ງອີກກ່ອນ ຄັນມັນດີເລີຍກໍໄປ ບໍ່ໄດ້ໃຊ້ໄດ້ຈ່າຍໃນຄອບຄົວຫັ້ນແຫຼະ ຢູ່ກໍຢູ່ຊື່ໆ ຄື ບໍ່ມີລາຍໄດ້ລາຍຈ່າຍເນາະ. ເຄີຍເຮັດວຽກ ມັນມາຢູ່ຊື່ໆ ມັນກໍຢາກປານໃດ. ໂດຍ ຖ້າສົມມຸດວ່າເຮືອນອີ່ຫຍັງຮຽບຮ້ອຍແບບນີ້ນະ ຖ້າວ່າມີເງິນສັກກ້ອນໜຶ່ງ ສາວມິວຊິລົງທຶນເຮັດຫຍັງ? ຈະຂາຍເຄື່ອງ. ເຄື່ອງປະເພດໃດ? ເຄື່ອງ ເປີດຮ້ານຂາຍເຄື່ອງ ແບບຂາຍເຂົ້າຕົ້ມຂະໜົມໃນບ້ານນີ້ແຫຼະ ເພາະວ່າແຖວບ້ານນີ້ກໍບໍ່ມີຮ້ານນະ. ບໍ່ໄດ້ຂາຍ ມັນກໍຢູ່ໜ້າໂຮງຮຽນແດ່. ຄືຊິໄດ້ຂາຍຢູ່ເນາະ. ໂດຍ. ຈຸດເດັ່ນນີ້ຊິແມ່ນໂຮງຮຽນແຫຼະເນາະ. ແມ່ນ ເພາະວ່າໂຮງຮຽນກໍບໍ່ມີຄົນຂາຍເດ້. ໂອ້ ບໍ່ມີບໍ່? ບໍ່. ໂອ້ ທ່ານໄອເດຍເປັນໄອເດຍທີ່ດີເລີຍເນາະ ວ່າຈຸດເດັ່ນການຂາຍເຄື່ອງນີ້ແມ່ນນັກຮຽນເນາະ ຫຼັກໆເນາະ. ໂດຍ. ແມ່ນ. ຂາຍນັກຮຽນ ເຂົ້າຕົ້ມຂະໜົມເນາະ. ແມ່ນ. ເລີກຮຽນມາກໍພໍດີເຂົ້າມາຮ້ານສາວມິວເລີຍ. ອັນນັ້ນ ຄັນວ່າເປັນໄປໄດ້ເນາະ ຄວາມຝັນຄວາມຄິດນັ້ນແຫຼະ ຄັນວ່າມັນຊິເປັນໄປໄດ້ກໍຢາກມີຮ້ານ ຢາກຂາຍເຄື່ອງນະ. ໂດຍ. ພໍໄດ້ໃຫ້ລູກກິນແດ່. ພໍມີລາຍໄດ້ເຂົ້າແຕ່ລະມື້ເນາະ. ຫຼັງຈາກເພິ່ນວ່າ 3 ເດືອນສຳເລັດເນາະ. ໂດຍ. ແຕ່ໃນການປະມູນແບບວ່າເປີດຮ້ານຂາຍເຄື່ອງນີ້ໃຊ້ງົບຫຼາຍບໍ່ຊະ? ກໍບໍ່ຫຼາຍປານໃດ ກໍຍັງບໍ່ເຄີຍຫັ້ນນະ ກໍຊິ ເຮົາກໍຕອນແລກກໍເຮັດໜ້ອຍຫາຫຼາຍຫັ້ນແຫຼະເນາະ. ໂອ້ ລົງທຶນແລ້ວກໍທຳມາໄດ້ກຳໄລກໍເອົາມາເສີມໃສ່ເນາະ. ແມ່ນ. ສ່ຳເຮັດສ່ຳເງິນເຮົາລົງທຶນ ເອົາໄດ້ກຳໄລ ກຳໄລກໍຊື້ເຂົ້າມາເພີ່ມ. ໂດຍ ແຕ່ວ່າເບິ່ງແລ້ວຈາກທຳເລທີ່ທຳເລກໍຖືວ່າໂອເຄເນາະ. ໂດຍ. ຢູ່ມາທາງກໍສະດວກເນາະ. ທາງບໍ່ໄດ້ເປື້ອນ ຕໍ່ໜ້າໂຮງຮຽນອີກ. ໂດຍ. ແລະຄິດ ມັນບໍ່ມີໃຜຂາຍຢູ່ໃນໂຮງຮຽນຫັ້ນນະ ເດັກນ້ອຍພັດຫຼາຍ ຄືຊິໄດ້ຂາຍຢູ່ຄັນເປີດ. ໂດຍ. ງົບສັກໝື່ນປາຍຫາ 20,000 ນີ້ກໍໜ້າຊິໄດ້ບໍ່? ໂດຍ ໄດ້ຢູ່ແຫຼະ ເຂົ້າຕົ້ມຂະໜົມແບບນີ້ ເນາະ ໜ້າຈະພໍໄດ້ຂາຍໄປກ່ອນເນາະ. ໂດຍ. ຖ້າເຮືອນສຳເລັດ ອັນນີ້ກໍເປັນຄວາມຝັນອີກອັນໜຶ່ງເນາະ. ແມ່ນ. ທີ່ວ່າຄິດໄວ້ໃນອະນາຄົດ. ໂດຍ. ແຕ່ແບບວ່າເລື່ອງສະຖານະແບບຫົວໃຈສາວມິວນີ້ກໍຄືຍັງຄືເກົ່າເນາະ. ໂດຍ ຄືເກົ່າ ຢາກມີຄົນທີ່ຈິງຈັງຈິງໃຈຢູ່. ໂດຍ ກໍມີຜູ້ຢາກຈິງຈັງຢູ່ນຳສາວມິວຢູ່ ກໍຄືວ່າແຫຼະເນາະ ກໍເບິ່ງກັນໄປກ່ອນເນາະ. ໂດຍ. ກໍຄືມື້ນີ້ກໍຝົນຕົກດິນກໍບໍ່ໄດ້ໄປໃສເນາະ. ບໍ່. ໄປໃສບໍ່ໄດ້ແລ້ວແນວນີ້. ຫາກໍມາແຕ່ຫາໜໍ່ໄມ້ຫາເຫັດ. ເປັນແນວໃດ ໄດ້ຢູ່ບໍ່? ພໍໄດ້ແກງ ໄດ້ຫຼາຍຢູ່. ໂດຍ. ຝົນຕົກປຽກ. ໄປກັບໃຜ? ກັບລູກສາວ? ໄປກັບລູກສອງຄົນ. ໂອ້ ດຸໝັ່ນນ້ອງມາລີກະ. ແມ່ນ ເຮົາກໍເລີຍກໍໄປ. ເປັນແນວໃດ ອັນນ້ອງຫຼ້າ ໄລ່ໄດ້ບໍ່ຖີບໄຟຟ້າຫະ? ຍັງ. ກໍຍັງໄດ້ເນາະ ແລະໃກ້ຊິເປີດເທີມແລ້ວເນາະ. ແບບນີ້ຕ້ອງອ້ອນແມ່ແລ້ວບັດນີ້. ຍັງຢາກໄດ້ຢູ່ບໍ່? ຂີ່ໄປໂຮງຮຽນເນາະ ຫຼືວ່າຂີ່ໄປ ໄດ້ ເຮັດບໍ່ໄດ້ແລ້ວກໍຢາກໄດ້ ກໍໄດ້ເນາະ. ໂດຍ ຕອນທ່ຽງນີ້ກໍຊິແກງໜໍ່ໄມ້ ຫຼືແກງເຫັດກິນນີ້? ແກງໜໍ່ໄມ້ ກຳລັງຕົ້ມຢູ່. ໂອ້ ໂດຍ ກິນສອງຄົນນີ້ໄດ້ບໍ່? ໂດຍ ມີຄົນຢູ່ ເຮັດກັບເຂົ້າກັບນ້ຳກິນສອງແມ່ລູກເນາະ. ໂດຍ. ໂອ້ຍ ບັນຍາກາດຝົນຕົກດິນ ກໍຄືມີແຕ່ວ່າງົບເຮືອນສາວມິວກໍມີແຕ່ວ່າປະມານ 4-5 ໝື່ນເນາະ ຄ່າວໆເນາະ. ແມ່ນ. ແບບວ່າລວມເບິດທຸກສິ່ງທຸກຢ່າງ. ໂດຍ. ລວມເບິດຢູ່ໃນຫັ້ນ ເພາະວ່າມັນກໍຍັງບໍ່ຫຼາຍ ແຕ່ຍັງແຕ່ກະໂຫຼກັບເພດານ. ຍັງສ່ຳນີ້ຊື່ເນາະ. ທາສີ ທາສີເນາະ. ໂດຍ ຈັ່ງໃດຄິດໃນໃຈວ່າ ກະວ່າຊິແລ້ວຢູ່ບໍ່ປີນີ້? ຄືບໍ່ໄດ້ເຮັດອີ່ຫຍັງ ກໍຢ້ານ ບໍ່ມີຄວາມຫວັງ. ບໍ່ມີຄວາມຫວັງ. ຢາກແລ້ວຫັ້ນແຫຼະ ໃນໃຈກໍຢາກຢູ່ເຮືອນໃໝ່. ອັນມີບຸນກໍແລ້ວເດ້. ໂດຍ ຄືຊ່ວງນີ້ເຮົາກໍບໍ່ມີລາຍໄດ້ແດ່ເນາະ. ແມ່ນ. ຄວາມຫວັງກໍມີໜ້ອຍແມ່ນບໍ່? ໂດຍ. ເຮົາໄປເຮັດວຽກ ແຄ່ນີ້ກໍ ຈຸອັນນີ້ກໍຊື້ອັນນີ້ ຈຸອັນນັ້ນກໍຊື້ອັນນັ້ນຫັ້ນນະ. ແຕ່ວ່າຈະໄປເຮັດວຽກນີ້ຄ່ະ ພັກແຕ່ດົນແລ້ວມັນກໍຢາກຝືດແດ່. ແມ່ນຢູ່ເນາະ. ເຮົາບໍ່ໄດ້ເຮັດແຕ່ດົນເຕີບເດ້. ກໍມີແຕ່ວ່າໃຫ້ຄວາມຝັນເປັນຈິງເນາະ ສາວມິວເນາະ. ໂດຍ ໃນການເຮືອນສຳເລັດ ແລ້ວກໍຮ້ານຂາຍເຄື່ອງເນາະ. ໂດຍ. ຈັ່ງໃດກໍຂອບອົກຂອບໃຈທາງຜູ້ໃຫຍ່ໃຈດີເນາະ ຢູ່ທາງສະຫະລັດອາເມລິກາພຸ້ນແຫຼະເນາະ. ຢູ່ທາງອາເມລິກາ. ໂດຍ ທີ່ວ່າຊັບພອດຄອບຄົວສາວມິວມາຕະຫຼອດເນາະ. ໂດຍ. ອັນໃດທີ່ວ່າເຮົາຂາດເຂີນໄປ ເພິ່ນກະຍື່ນມືເຂົ້າມາຊ່ອຍ ກໍດີໃຈເນາະສາວມິວ. ແມ່ນ ດີໃຈ ໄດ້ສ່ຳນີ້ກໍດີໃຈແລ້ວ. ໂດຍ ກໍຄືຊິບໍ່ມີຫຍັງຫຼາຍເນາະ ບ່າວສີລັດເນາະ. ຖືວ່າພາລະກິດເຮົາກໍສຳເລັດເປັນທີ່ຮຽບຮ້ອຍເນາະ ເງິນກໍເຖິງມືສາວມິວກັບນ້ອງມະລິແລ້ວເນາະ. ໂດຍ ໃຈຫຼາຍໆ. ໃຜກໍຊື່ກັບຫຼານສາວກໍ ນ້ອຍ ຊື່ນ້ອຍເນາະ ເພິ່ນບໍ່ຢູ່ ເພິ່ນໄປທຳງານຮັບຈ້າງ. ແມ່ນ ໄປແລ້ວ. ມາມື້ແລງນີ້ເຊີໄພລາວເລີຍ. ໂດຍ. ຄືຊິດີໃຈເນາະ. ດີໃຈແລ້ວ. ໂດຍ ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ. ໂດຍ ສະບາຍດີເດີ. ສະບາຍດີ.